ທຸກຄົນເຫັນຫຍັງບໍ່? ດຳໆ ດຳໆ ສາມສີ່ບ່ອນນັ້ນ ເຜິ້ງເດ້ທຸກຄົນ ຮັງເຜິ້ງເດ້ຫັ້ນ. ແຕ່ຢູ່ເທິງຄືບໍ່ມີນ້ຳເນາະ ຢູ່ເທິງບໍ່ໄດ້ມີນ້ຳໃດ. ບັດເດ້ທຸກຄົນ ແຕ່ຢູ່ເທິງຫັ້ນມັນບໍ່ໄດ້ມີອ່າງນ້ຳອີ່ຫຍັງໃດທຸກຄົນ ຢູ່ເທິງບໍ່ໄດ້ມີໃດ. ເປັນຜາສັ້ນລົງມາໜ້ອຍໜຶ່ງໃດ ເປັນພູນະ ເປັນພູໜ່ວຍນ້ອຍໆ ທຸກຄົນ. ແປກບໍ່? ໄປທຸກຄົນ ຕອນນີ້ເຮົາກະມາຮອດວັດຖ້ຳພະແລ້ວເນາະ. ໂອ້ຍ ຫົວໃຈເຕັ້ນ ສາມເທື່ອຫວາ? ເອົາຂຶ້ນນີ້ສາມເທື່ອ. ສະບາຍດີທຸກຄົນ ສະບາຍດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ທຸກຄົນ. ມື້ນີ້ເຮົາມາສູດລົດນ້ຳທຸກຄົນ ຢູ່ວັດຖ້ຳນ້ຳຍ້ອຍ ຊື່ວັດທຸກຄົນ. ຄືເຮົາເຮັດແລ້ວແລ້ວລະ ສູດລົດນ້ຳນະ ກໍເລີຍວ່າຊິພາຍ່າງມາເບິ່ງຖ້ຳນ້ຳຍ້ອຍ ສົມກັບຊື່ວັດ. ຕອນນີ້ກຳລັງຍ່າງໄປທຸກຄົນ ກໍບໍ່ເຄີຍມາຈັກເທື່ອ ຄັ້ງແລກກັນທຸກຄົນເອີຍ. ຢູ່ໃນເຂດເມືອງສີໂຄດນີ້ແຫຼະທຸກຄົນ ຢູ່ແຖວໜອງແຕ່ງນີ້ແຫຼະ ໜອງໜ້ຽວ ລືມໄປ ແຖວໜອງໜ້ຽວ ໜອງແຕ່ງບໍ່? ໜອງໜ້ຽວທຸກຄົນ ຂໍໂທດ. ອັນນີ້ທາງລົງ. ໄດ້ຍິນແຕ່ສຽງຈັກຈັ່ນຮ້ອງ. ຫຼັງຈາກອອກຈາກວັດນີ້ທຸກຄົນ ເຮົາຊິພາໄປວັດອີກວັດໜຶ່ງ ກໍຄືວັດຖ້ຳພະ ເຮົາຊິໄປເກືອປາທຸກຄົນ. ຫຼັງຈາກອອກຈາກວັດນີ້ແຫຼະຊິໄປນະ ແຕ່ວ່າຕອນນີ້ມາເບິ່ງຖ້ຳນ້ຳຍ້ອຍກ່ອນ. ມື້ນີ້ພາເຂົ້າວັດທຸກຄົນ. ໂອ້ ຍ່າງລົງມາໄກເຕີບເດ້ນີ້. ເດ້ຊື່ ມາຮອດແລ້ວ ວັດຖ້ຳນ້ຳຍ້ອຍ. ເຢັນດີ. ທຸກຄົນເຫັນຫຍັງບໍ່? ດຳໆ ດຳໆ ສາມສີ່ບ່ອນນັ້ນ ເຜິ້ງເດ້ທຸກຄົນ ຮັງເຜິ້ງເດ້ຫັ້ນ ຮັງເຜິ້ງ. ໄປ ຍ່າງຕໍ່ທຸກຄົນ. ໂອ້ ມີບັນໄດລົງອີກ. ເປັນຄັ້ງແລກຂອງຂ້ອຍຄືກັນທຸກຄົນ ທີ່ໄດ້ມາວັດນີ້ ແຕ່ວ່າເຄີຍຂີ່ລົດຜ່ານ ເຄີຍຂີ່ລົດຜ່ານຢູ່. ໃສ ບໍ່ມີນ້ຳ. ບໍ່ ຍາມ ໃສ ປົກກະຕິຢູ່ໝ່ອງໃດ? ນີ້ຫວາ ເດ້ໆໆ ທຸກຄົນ ດຽວຂໍອະນຸຍາດຖ່າຍເດີ. ແຕ່ຢູ່ເທິງຄືບໍ່ມີນ້ຳເນາະ ຢູ່ເທິງບໍ່ໄດ້ມີນ້ຳໃດ. ບັດເດ້ທຸກຄົນ. ບໍ່ທຸກຄົນ? ອັນນີ້ນ້ຳໜ້ອຍດຽວ. ແຕ່ຢູ່ເທິງຫັ້ນມັນບໍ່ໄດ້ມີອ່າງນ້ຳອີ່ຫຍັງໃດທຸກຄົນ ຢູ່ເທິງບໍ່ໄດ້ມີໃດ. ເປັນຜາສັ້ນລົງມາໜ້ອຍໜຶ່ງເດ້ ເປັນພູນະ ເປັນພູໜ່ວຍນ້ອຍໆທຸກຄົນ. ແປກບໍ່? ຄັນຍາມຝົນເດ ຫຼາຍບໍ່? ຍາມຝົນກໍຊິຫຼາຍ ຫັ້ນລະເຈົ້າວ່າ. ອັນນີ້ບໍ່ແມ່ນຝົນເດ້ ຍາມມັນເດ້ ບໍ່ແມ່ນຍາມຝົນເດ້ນີ້. ເລີ່ມແລ້ວເດ້. ນ້ຳຍ້ອຍມາຈາກ ໄຫຼຕາມເຄືອຕົ້ນໄມ້. ຂໍອະນຸຍາດຖ່າຍເດີ. ນະ ໄດ້ເຫັນແລ້ວບັດນີ້ທຸກຄົນ. ອັນນີ້ຄ້າຍໆແບບເປັນບ່ອນນ້ຳເດ້ນີ້ ຄັນວ່ານ້ຳຫຼາຍນະ. ແຕ່ກໍແປກເດ້ທຸກຄົນ ນ້ຳຍ້ອຍມາສ່ຳ ໂອ້ຍ ສາທຸ ສາທຸ. ໄປ ນັ້ນລະທຸກຄົນ ຖືວ່າໄດ້ເຫັນລະ. ມີແຕ່ວ່າອອກຈາກນີ້ເຮົາຊິພາໄປອີກວັດໜຶ່ງ ແຕ່ວັດນັ້ນແມ່ນເຮົາຊິໄປເກືອປາທຸກຄົນ ໄປໃຫ້ອາຫານປາຢູ່ນ້ຳຂອງຫັ້ນລະ. ຕິດຕາມເບິ່ງທຸກຄົນ ເຈີກັນ. ໄປທຸກຄົນ ຕອນນີ້ເຮົາກໍມາຮອດວັດຖ້ຳພະແລ້ວເນາະ. ໂອ້ ບໍ່ໄດ້ມາດົນລະ ກໍມາແຕ່ຕອນນັ້ນຫັ້ນ ຮູ້ສຶກວ່າເຂົາປ່ຽນແປງໄປຫຼາຍລະ. ເຮົາກະອອກຈາກວັດໂຕນັ້ນມາເນາະ ວັດຖ້ຳນ້ຳຍ້ອຍ ເຮົາໄປສູບລົດນ້ຳຢູ່ຫັ້ນ. ມື້ນີ້ກໍເລີຍວ່າພາກັນມາເກືອປາຢູ່ວັດຖ້ຳພະທຸກຄົນ. ລົງທາງໃດ ທາງນີ້ເນາະ. າມາເຂົ້າວັດ. ບ່າວສຸກໄປເຮັດວົງຈັກເທື່ອ. ກໍເຮັດໃໝ່ເນາະ. ຮູ້ສຶກວ່າປ່ຽນແປງຫຼາຍທຸກຄົນ ບໍ່ໄດ້ມາດົນລະ. ເດ້ ເຂົາເຮັດອັນນີ້ແລ້ວດຽວນີ້ ຄັນຍາມນ້ຳຂຶ້ນນີ້ ຂຶ້ນຮອດພີ້ໄດ໋ທຸກຄົນ ນ້ຳນະ. ແຕ່ບໍ່ຮູ້ວ່າຊິເປັນຈັ່ງໃດບັດນ້ຳຂຶ້ນນີ້ ເຂົາເຮັດຈັ່ງຊີ້ນີ້ເນາະ ຊິຖ້ວມຫັ້ນແຫຼະ ເພາະວ່າຕອນນ້ຳມັນຂຶ້ນພີ້ ມັນກໍຍັງຂຶ້ນມາຮອດພີ້. ອັນນັ້ນແມ່ນຝັ່ງໄທທຸກຄົນ ໄກສຸດແລ້ວໝ່ອງນີ້ນະ. ໜ້າຈະໄກສຸດແຫຼະ ຢູ່ແຖວເຂດວຽງຈັນນີ້ທຸກຄົນ ໝ່ອງນີ້ ໄປນີ້ມານີ້. ຮອດບໍ່ 100 ແມັດ ຮອດບໍ່? ຮອດ ກາຍແລ້ວ ກາຍເນາະ. ຝັ່ງນັ້ນກໍວັດຄືກັນທຸກຄົນ. ອັນພະລາຫີນເທົ່ານັ້ນຄືຊິຄັກເນາະ. ໝ່ອງເກືອປາຢູ່ລຸ່ມພຸ້ນ ຈັກໜ່ອຍຈະໄປ. ໂອ້ ເຂົາເຮັດໃໝ່ແລ້ວທຸກຄົນເອີຍ ບໍ່ໄດ້ມາດົນລະແຖວນີ້. ເອົາໄປຍໍພະ ເອີ ຍໍຫີນ ຢູ່ໃສຍໍຫີນ? ມາທຸກຄົນ ດຽວເຮົາຊິຍໍພະ ຊິຂຶ້ນບໍ່ ບຸນວາສະໜາ. ຕ້ອງຍໍ ຕ້ອງຍໍຈັ່ງຊີ້ແມ່ນເນາະ. ອະທິຖານກ່ອນ. ໂອ້ຍ ຫົວໃຈເຕັ້ນ ສາມເທື່ອຫວາ? ເອົາຂຶ້ນນີ້ສາມເທື່ອ. ໂອ້ ຂຶ້ນເສີຍທຸກຄົນ ສະແດງວ່າມີບຸນວາສະໜາ. ເຂົາບອກວ່າຄັນບາງຄົນກະຍໍບໍ່ຂຶ້ນໄດ໋ ຖືກບໍ່? ຂ້ອຍເຫັນນີ້ ສ່ຳນີ້ຫວາ ຫຼືວ່າເອົາລົງ ຫຼືເອົາຂຶ້ນ ເອົາລົງເອົາຂຶ້ນ. ໄດ້ລະ ຖືວ່າຍໍຂຶ້ນ. ໄປ ເກືອປາໄປ ມັນຕາກ້ອງນຳມັນ ໃສ່ຫົວອາຫານໝ່ອງທີ່ເຮົາຊິອັນນັ້ນ. ຢູ່ໃສ? ຫົວອາຫານໝ່ອງທີ່ເຮົາຊິ ເອີ ນີ້ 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 ເດ້ທຸກຄົນ. ໂອ້ ດຽວໃສ່ນີ້ກ່ອນ. ເອົາ ນັ້ນເພິ່ນເອົາຂຶ້ນນີ້ໃຫ້ເພິ່ນດູ. ໄປຊື້ອາຫານເກືອປາກັນ. ເຈົ້າຊິເອົາ ເອົາສອງ. ເອົາ ສາມກໍໄດ້. ບໍ່ ສອງນະ. ສາມກໍໄດ້. ໄປທຸກຄົນ ໄດ້ຫົວອາຫານລະ ໄດ້ເກືອປາມານີ້ນະ. ໂອ້ ເມື່ອກີ້ນະ ຂ້ອຍຕື່ນ ຂ້ອຍຕື່ນເຕັ້ນໄດ໋ຫັ້ນ ຂ້ອຍຢ້ານຂ້ອຍຍໍພະບໍ່ຂຶ້ນທຸກຄົນ. ເມື່ອກີ້ຕື່ນເຕັ້ນ ຢ້ານຍໍພະບໍ່ຂຶ້ນ. ເພິ່ນບອກວ່າຄັນຍໍພະຂຶ້ນລະມີບຸນ. ມີບຸນບັ້ງ. ເອີ ຖ້າວ່າຍໍຜ້າຂຶ້ນແລ້ວ ສົມຫວັງບຸນວາສະນາ. ແຕ່ຖ້າວ່າຍໍຜ້າບໍ່ຂຶ້ນແລ້ວແມ່ນບໍ່ສົມຫວັງເພິ່ນວ່າ. ສະແດງວ່າຂ້ອຍຍໍຜ້າຂຶ້ນທຸກຄົນ ສາມບາດ. ໂອ້ຍ ຕອນບໍ່ທັນໄດ້ຍໍຕົກໃຈໄດ໋. ໃຈເຕັ້ນດຸກດິກດຸກດິກຢູ່ ຢ້ານເດ້ ຢ້ານຍໍບໍ່ຂຶ້ນ. ໄປ ບ່ອນນີ້ກໍບ່ອນທີ່ເຂົາມາປ່ອຍປາທຸກຄົນ. ໝ່ອງວັດນີ້ກໍ ປະຊາຊົນກໍມາເຮັດບຸນຫຼາຍຢູ່ວັດນີ້. ເດ້ ເອົາໄປຍ້ອນໄດ້ນີ້ນະ. ໄປຍ້ອນໄດ້ນີ້ນະ ຫຼາຍແທ້. ຄືບໍ່ເຫັນປານັ້ນເວີຍ. ປາຂາວ ປາຫຍັງກໍປາ. ອັນນີ້ມັນປາຫຍັງ ປາເຊື່ອມ. ປາຍ້ອນອັນນີ້ນະ. ປາຍ້ອນ. ແມ່ນລະ. ປາຍ້ອນໃຫຍ່. ມັນຈະບະນີ້ໝົດເລີຍ. ຍາມນີ້ເດ້ ມັນເປັນຍາມມັນເດ້ ເດ້. ປົກກະຕິມັນປາປາກັນນັ້ນແຫຼະ. ປາປາປາເນາະ ບໍ່ເຫັນເນາະ. ເຂົາເຈົ້າມາແລ້ວ ເຂົາເຈົ້າມາເພິ່ນເຫັນປາ. ມາແລ້ວເຫັນປາ. ຫຼາຍເວີຍ. ໃຊ່ ຂຶ້ນມາບາງໂຕ. ຍາມນ້ຳຂຶ້ນ ນ້ຳມັນຂຶ້ນ ບໍ່ມີອັນເດ. ທີວີມັນມາຕິດຢູ່ພີ້ດູ ເພື່ອໃຫ້ມັນເຫັນນະ. ໄປ ກໍໄປຍ້ອນ. ຫຼາຍເນາະ. ຢູ່ພີ້ມີເໜືອແທ້ເນາະ. ມັນກໍມາເຂົ້າ. ຫຼາຍຢູ່ປານ. ຕົວໃຫຍ່ຂະໜາດ. ມາເບິ່ງ ໝ່ອງນີ້ໝ່ອງລ້ຽງປາ ແຕ່ເຂົາຫາປາຢູ່ລຸ່ມ ຫຼາຍໝ່ອງຢູ່ຫັ້ນ ແຕ່ໝ່ອງນີ້ໝ່ອງປາ. ໂອ້ ຫຼາຍເວີຍ. ມັນກໍບໍ່ອອກນອກດອກ ມັນກໍບໍ່ໄປໃກ້ດອກ ເພາະວ່າມັນຢູ່ນີ້ມັນໄດ້ກິນເນາະ. ມັນກໍຈະປາປາ. ຫຼາຍ. ໄປຢືນພຸ້ນ ໄປຢືນພຸ້ນ. ໄປ. ໄປທຸກຄົນ ຖືວ່າເສັດສົມບູນເນາະ. ມື້ນີ້ໄດ້ມາເຮັດບຸນສອງວັດ ວັດໜຶ່ງວັດຖ້ຳນ້ຳຍ້ອຍ ວັດໜຶ່ງວັດຖ້ຳພະ. ໄປ ຖືວ່າເສັດສິ້ນພາລະກິດລະ. ຄືວ່າເຂົາເຮັດໃໝ່ແລ້ວນີ້. ໄປ ເອົາລະທຸກຄົນ ຄລິບນີ້ກະຊິບໍ່ມີຫຍັງເນາະ ເຈີກັນໃໝ່ຄລິບຕໍ່ໄປທຸກຄົນ. ຄລິບໜ້າເຮົາຊິພາໄປວັດຫຍັງເກາະ ຢູ່ພຸ້ນນະ ເຂົາເອີ້ນວັດໜອງປາບຶກບໍ ແຖວທາງເຮົາໄປປີກາຍນະ ປີກ່ອນຫັ້ນນະ ຢູ່ແຖວສັງທອງທຸກຄົນ. ຊຸດໜ້າເຮົາຊິພາໄປວັດໂຕນັ້ນ ກະປາຄືກັນ ອັນນັ້ນກະວັດລ້ຽງປາຄືກັນ ໂຕນັ້ນແມ່ນປາປຶງ ປາບຶກ ແມ່ນປາປຶງ. ໄປ.